ທ່ານ ດຣ. ບຸນເຟັງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍຫົວໜ້າກົມຕາງໜ້າທູດລຸກຊຳບວກ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມໂຮງໝໍເມືອງວຽງທອງ, ເຊິ່ງໃຫ້ກຽດເຂົ້າຮ່ວມນຳພາທາງຂອງທ່ານ ດຣ. ສອນໄຊ ປັນຍານຸວົງ ຫົວໜ້າພະແນກສາທາລະນະສຸກແຂວງ ໃນວັນທີ 5 ເມສາ 2025 ຜ່ານມານີ້, ໂດຍໃຫ້ກຽດຕ້ອນຮັບຂອງທ່ານ ທອງລິດ ສິດທິອຳພາ ຮັກສາການຮອງເຈົ້າເມືອງວຽງທອງ ພ້ອມຫົວໜ້າຄະນະຫ້ອງການສາທາລະນະສຸກ, ອຳນວຍການໂຮງໝໍ ແລະ ພະນັກງານແພດໝໍ ໃຫ້ກຽດຕ້ອນຮັບ. ທ່ານ ດຣ. ບຸນເຟັງ ພົມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ໄດ້ຮັບຟັງການລາຍງານສະພາບລວມໃນການຈັດຕັ້ງປະຕິບັດວຽກງານສາທາລະນະສຸກຂອງເມືອງວຽງທອງ ຈາກທ່ານ ດຣ. ສຸກສະຫວັນ ທອນທອງ ຫົວໜ້າຫ້ອງການສາທາລະນະສຸກເມືອງ ກ່ຽວກັບດ້ານສາທາລະນະສຸກ ແມ່ນໂຄງການກໍ່ສ້າງ ແລະ ປັບປຸງຫ້ອງຜ່າຕັດທີ່ເປີດໃຊ້ບໍລິການໃນສັງຄົມແລ້ວ ແລະ ຈະມີແຜນຈັດສົ່ງພະນັກງານໄປຍົກລະດັບຄວາມຮູ້ຄວາມສາມາດໃນການຜ່າຕັດທຸກລາຍການ, ການປິ່ນປົວສຸຂະພາບຕາມລະດູການ. ຈາກນັ້ນ, ທ່ານລັດຖະມົນຕີກະຊວງສາທາລະນະສຸກ ໄດ້ສະແດງຄວາມຍິນຍອມຊົມເຊີຍຕໍ່ຄະນະຫ້ອງການສາທາລະນະສຸກ, ແພດໝໍທີ່ເຫັນໄດ້ຄວາມສຳຄັນໃນໂຄງການຮັກສາ ແລະ ສົ່ງເສີມສຸຂະພາບຂອງປະຊາຊົນໃນເຂດເມືອງວຽງທອງ, ເຊິ່ງເປັນທາງເລືອກໜຶ່ງໃນການຍົກສູງຄຸນນະພາບຊີວິດຂອງປະຊາຊົນ ໃນການກວດວິເຄາະ, ປິ່ນປົວພະຍາດ ແລະ ຜ່າຕັດໃນທຸກກໍລະນີ, ຄືການເຂົ້າເຖິງການບໍລິການດ້ານສາທາລະນະສຸກຢ່າງທົ່ວເຖິງຫຼາຍຂຶ້ນ. ທ່ານລັດຖະມົນຕີຍັງໄດ້ຢືນຢັນວ່າຈະອຳນວຍຄວາມສະດວກຮອບດ້ານໃນການຮ່ວມມືປະສານງານກັບໂຄງການລຸກຊຳບວກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຮັດໃຫ້ການປິ່ນປົວຮັກສາ ແລະ ສົ່ງເສີມສຸຂະພາບຂອງປະຊາຊົນດີຂຶ້ນ. ໂອກາດນີ້, ຄະນະກົມແຕ່ລະພາກສ່ວນຍັງໄດ້ມີຄຳເຫັນແລກປ່ຽນບົດຮຽນຕໍ່ກັບການບໍລິການທາງດ້ານສາທາລະນະສຸກຂອງເມືອງວຽງທອງ ຢ່າງກົງໄປກົງມາ ເພື່ອເຮັດໃຫ້ວຽກງານສາທາມີການບໍລິການດີຂຶ້ນເປັນກ້າວໆ.